ໂດຍ ທຸກຄົນເນາະ ກະມາມື້ນີ້ກະຜູ້ເກົ່າ ຄົນເກົ່າຄົນເດີມເນາະ. ໂດຍ ເອົາ ສະບາຍດີ. ສະບາຍດີ. ໂດຍ ສະບາຍດີ ທາງສາວມີນາເນາະ. ໂດຍ. ໂດຍ ທຸກຄົນກະຖືວ່າແຕ່ດົນເນາະ ມາເປີດໃຈເພິ່ນໃນຮອບນັ້ນ ກໍຖືວ່າຫຼາຍເດືອນເຕີບເນາະ. ໂດຍ ແລ້ວກໍມາເຈີກັນອີກໃນມື້ນີ້ທຸກຄົນເນາະ. ແຕ່ຊຶ່ງແບບວ່າ ເໝືອນແບບວ່າທາງສາວມີນາຈັ່ງໃດ ມີຄວາມຢາກບອກ FC ບໍ່ ຫຼືວ່າຢາກອອກສື່ຫຍັງບໍ່ເນາະ ໃນມື້ນີ້ເນາະ. ເປັນຈັ່ງໃດຄືໄດ້ອອກມາຖ່າຍຄລິບອີກໃນມື້ນີ້? ບໍ່ຊ່າງຊິວ່ານະ ຄົນເຮົາລົມຢູ່ຫັ້ນນະ ເພິ່ນຢູ່ດີໆເພິ່ນກໍຫາຍໄປຫັ້ນນະ. ກໍເລີຍແບບ ກໍຖ້າເພິ່ນມາຫຼາຍມື້ແລ້ວ ໄດ້ປະມານ 4-5 ມື້ແລ້ວ ກໍຟັງເບິ່ງເພິ່ນກໍຄືຊິບໍ່ຕິດຕໍ່ມາແລ້ວຫັ້ນນະ ຫຼືວ່າເປັນອີ່ຫຍັງບໍ່ ໂທລະສັບເປັນອັນເປັນນັ້ນເປັນນີ້ ເພິ່ນກໍບໍ່ໄດ້ບອກບໍ່ໄດ້ຫຍັງເຮົາຫັ້ນນະ. ເຮົາກໍເລີຍວ່າ ອອກມາເປີດໃຈໃໝ່ຊະ ແນວໃດກໍຈັກຊິຖ້າເຂົາແນວໃດ ບໍ່ໄດ້ຕິດຕໍ່ຫາກັນຫັ້ນນະ. ໂດຍ ຄືໃນມື້ນີ້ນະ ນ້ອງນີ້ຊິອອກມາເປີດໃຈໃໝ່ເນາະ. ແມ່ນ. ຄືຄົນຄຸຍຂອງນ້ອງນີ້ເພິ່ນງຽບຫາຍໄປ. ແມ່ນ. ກ່ອນເພິ່ນຊິງຽບນີ້ ເພິ່ນໄດ້ບອກອີ່ຫຍັງຢູ່ບໍ່ນ້ອງລະ? ບໍ່ ບໍ່ໄດ້ບອກຫຍັງ ແລ້ວກໍບໍ່ໄດ້ຜິດຫຍັງກັນນະ. ຄັນວ່າຜິດ ມີແນວຜິດ ມີແນວຖຽງກັນ ເຮົາກໍວ່າຊິບໍ່ໄດ້ຄິດອີ່ຫຍັງຫຼາຍຫັ້ນນະ. ໂດຍ. ແຕ່ວ່າຢູ່ດີໆເພິ່ນຫາຍໄປ ກໍຫາຍໄປເລີຍ ແບບບໍ່ໄດ້ບອກບໍ່ໄດ້ກ່າວຫຍັງຫັ້ນນະ. ຕິດຕໍ່ກໍບໍ່ໄດ້ ໂທຫາກໍບໍ່ໄດ້ ເຮັດຫຍັງກໍບໍ່ໄດ້ ລາວບໍ່ໄດ້ອ່ານລາຍເຮົາເລີຍນະ. ໂອ້ ແຕ່ເພິ່ນກໍບໍ່ໄດ້ບລັອກໃດ. ມີແຕ່ວ່າໂທໄປນີ້ ເພິ່ນບໍ່ຮັບບໍ່ຫຍັງ ບໍ່ອ່ານບໍ່ຫຍັງເລີຍ. ລາຍໄປເພິ່ນກໍບໍ່ໄດ້ເບິ່ງ ບໍ່ໄດ້ເຂົ້າອ່ານເລີຍນະ. ໂອ້ ໂດຍ. ຄືເປັນມານີ້ໄດ້ 4-5 ມື້ແລ້ວແມ່ນບໍ່? ແມ່ນ. ເອົ້າ ແລ້ວກໍໃນເປີດໃຈໃນສ່ວນນັ້ນ ມື້ນັ້ນນະ ໃນເດືອນທີ່ແລ້ວທີ່ຜ່ານມາຫັ້ນນະ. ໂດຍ. ກໍລົມກັບລາວແຕ່ຄົນດຽວນີ້ບໍ່? ແມ່ນ ກໍບໍ່ແມ່ນວ່າບໍ່ຢາກລົມຄົນອື່ນເລີຍໃດ ມັນມີຄົນເຂົ້າມາ ແຕ່ມັນກໍມີແບບ ຄືເຂົາເຂົ້າມາຫຼິ້ນໆຫັ້ນນະ. ເຂົາບໍ່ໄດ້ມາລົມຈິງຈັງ ມາຫຼິ້ນໆມາຫົວ ແຕ່ມັນກໍມີ ເຮົາກໍບໍ່ຊ່າງຊິວ່ານະ ມີແຕ່ລາວຄົນດຽວທີ່ແບບມັນພໍລົມຫັ້ນນະ. ກໍເລີຍວ່າ ຕັ້ງໃຈລົມແຕ່ກັບລາວຄົນດຽວ ແລ້ວນິໄສກໍເຂົ້າກັນແດ່ ກໍເລີຍລົມກັບລາວຍາວມາຈົນຮອດຄູ່ມື້ນີ້ເລີຍ ຈົນຮອດມື້ທີ່ເພິ່ນຫາຍໄປນີ້ແຫຼະ. ໂອ້ ສະແດງວ່າລົມກັນມາໄດ້ 3 ເດືອນແລ້ວ. ແມ່ນ. ໂອ້ ຕັ້ງແຕ່ເປີດໃຈຕອນນັ້ນ. ແຕ່ວ່າສາເຫດທີ່ອອກມານີ້ກໍບໍ່ຮູ້ວ່າເປັນຍ້ອນຫຍັງເນາະ. ແມ່ນ. ເປັນຫຍັງເພິ່ນຄືງຽບ ຖ້າວ່າບອກລ່ວງໜ້າຍັງວ່າ ຍັງບໍ່ຮູ້ເນາະ. ແມ່ນ ຫຼືວ່າຢາກມີຄົນໃໝ່ ເຮົາບອກລາວຕັ້ງແຕ່ລົມກັນແລກໆພຸ້ນເລີຍວ່າ ຖ້າມື້ໃດມື້ໜຶ່ງແບບຢາກເລີກ ຫຼືວ່າຢາກມີຄົນໃໝ່ບໍ ຫຼືວ່ານິໄສເຂົ້າກັນບໍ່ໄດ້ຫັ້ນນະ ໃຫ້ບອກເຮົາຕົງໆ ມັນຊິບໍ່ໄດ້ເສຍເວລາທັງເຮົາ ແລ້ວກໍທັງລາວ ຄັນລາວຊິໄປຫັ້ນນະ. ເຮົາບອກໃຫ້ລາວບອກເຮົາແບບ ບອກເຮົາມາເລີຍແບບນີ້ຫັ້ນນະ ບໍ່ແມ່ນວ່າຊິຫາຍໄປແບບນີ້. ໂດຍ ໂດຍ. ໂອ້ ແມ່ນແລ້ວນ້ອງລະ. ທຸກຄົນເນາະ ຄືມາເປີດໃຈອີກເທື່ອນີ້ກະລ້ວນແຕ່ມີເຫດຜົນ ແລ້ວກໍມີຄວາມຈຳເປັນເນາະ. ເພາະວ່າຄົນທີ່ເຮົາຄຸຍໃນທຸກໆມື້ເນາະ ຈູ່ໆເພິ່ນກໍງຽບໄປເນາະທຸກຄົນເນາະ ແລະ ຊຶ່ງນັ້ນກໍຄຸຍກັບລາວຄົນດຽວເນາະ. ຄືທາງສາວມີນາກໍຄືເພິ່ນເປັນສາວໂສດຢູ່ແລ້ວເນາະ. ຖ້າເກີດວ່າຂາດໄປຈັກຄົນ ມັນກໍຢາກເຫງົາໆແດ່ຈັກໜ້ອຍແຫຼະ ຫຼັງຈາກທີ່ເຄີຍລົມກັນມາເນາະ. ໂດຍ. ໂອ້ ໂດຍ. ກໍຄືບໍ່ໄດ້ຜິດ ບໍ່ໄດ້ຖຽງ ບໍ່ໄດ້ຮ້າຍຫຍັງກັນແມ່ນບໍ່? ບໍ່ໄດ້ຜິດອີ່ຫຍັງກັນ. ແລ້ວກະເຮົາກໍບໍ່ຮູ້ວ່າ ແຕ່ກ່ອນຫັ້ນນະ ລາວກໍເຄີຍຫາຍໄປແບບນີ້ໄດ໋ ແຕ່ກໍບໍ່ດົນເຖິງຂັ້ນນີ້. ຢ່າງໜ້ອຍໆກໍຫາຍໄປມື້ໜຶ່ງສອງມື້ນີ້ ລາວກໍແຊັດມາ ຫຼືບໍ່ ມີບັນຫາລາຍເດ້ງບໍ່ ຫຼືວ່າອີ່ຫຍັງຊັ້ນຊີ້ຫັ້ນນະ. ບໍ່ດົນປານນີ້ລາວກໍແຊັດມາ ມາບອກມາເຄຍອີ່ຫຍັງຫັ້ນນະ. ແຕ່ວ່າເທື່ອນີ້ເຮົາກໍຖ້າໄດ້ ຄິດວ່າມີບັນຫາອີ່ຫຍັງບໍ່ ແຕ່ມັນກໍດົນຈົນເກີນໄປ ມັນຊິເປັນທິດແລ້ວນະ ລາວຫາຍໄປນີ້ນະ. ຄັນວ່າມີບັນຫາແທ້ໆ ຄັນວ່າເຮົາສຳຄັນກັບລາວເນາະ ຄົນເປັນຜູ້ບ່າວຜູ້ສາວກັນ ມັນກໍຕ້ອງຫາທາງແບບບອກ ຫຼືວ່ານອກຈາກວ່າລາວມີຫຍັງເກີດຂຶ້ນກັບລາວບໍ່ ເປັນນັ້ນເປັນນີ້ທີ່ເຮົາບໍ່ຮູ້ຫັ້ນນະ. ນອກຈາກບໍ່ແມ່ນເລື່ອງໂທລະສັບນະ ອັນນັ້ນເຮົາກໍບໍ່ຮູ້ ເພາະວ່າມັນບໍ່ໄດ້ມີເລື່ອງຜິດເລື່ອງຖຽງກັນຫັ້ນນະ. ໂດຍ. ໂດຍ. ຄືຕິດຕໍ່ກັບລາວທາງລາຍບໍ່ ຫຼືທາງເຟສ? ທາງລາຍ. ທາງລາຍ. ເພາະວ່າອ້າຍລາວເພິ່ນບໍ່ຫຼິ້ນອັນນັ້ນ ເພິ່ນບໍ່ຫຼິ້ນ. ເປັນຄົນໄທ ຢູ່ໃນປະເທດໄທປັດຈຸບັນນີ້. ແມ່ນ. ໄດ້ຖາມເພິ່ນບໍ່ ໜ້າທີ່ການງານເພິ່ນເຮັດກ່ຽວກັບຫຍັງ? ອັນນັ້ນເພິ່ນບອກເຮົາ ເພິ່ນບໍ່ຢາກໃຫ້ອັນເຮົາບອກເລື່ອງສ່ວນໂຕຂອງເພິ່ນ. ໂອ້ ແຕ່ວ່າເຈົ້າຮູ້ຢູ່? ຮູ້ ເຮົາຮູ້. ແຕ່ວ່າແນ່ນອນຄື ຢູ່ໃສ ຢູ່ໃສ. ບໍ່ແມ່ນທະຫານແມ່ນບໍ່? ບໍ່ແມ່ນ. ດຽວຈະໄປຕີຈັກບ່ອນ. ແມ່ນ ເພາະວ່າ ຄິດອັນນັ້ນບໍ່? ເພາະວ່າໜຶ່ງມາກໍຢູ່ໄທຕອນນີ້ມັນເກີດສົງຄາມຢູ່ຕອນນີ້ເນາະ ຄືຮູ້ຢູ່ແລ້ວເນາະ. ຢ້ານວ່າລາວເປັນທະຫານເປັນຫຍັງຫັ້ນນະ. ລາວບໍ່ແມ່ນທະຫານ ລາວເປັນປະຊາຊົນທຳມະດາແຫຼະ ລາວ. ໂອ້ ໂອເຄຊັ້ນເນາະ. ແຕ່ວ່າ ເອົາ ກໍໄດ້ແລ້ວແຕ່ທຸກຄົນເນາະ. ແຕ່ຖ້າວ່າເພິ່ນເຫັນຄລິບນີ້ເນາະ ຫຼືວ່າ ເພິ່ນອາດຈະໃຊ້ສັບເຄື່ອງໃໝ່ເນາະ ປະມານນີ້ນະ. ຖ້າເພິ່ນກັບມາ ຮັບຄືເກົ່າບໍ່ ຫຼືວ່າແນວໃດ? ບໍ່ຮູ້ເດ້ ຄັນລາວກັບມາ ຄັນໄດ້ລົມກັນຫັ້ນນະ ກະຊິກັບ ກະຊິກັບ ເພາະວ່າຖາມເຮົາແທ້ໆ ຕອນນີ້ເຮົາກໍຍັງ ຄົນເຮົາກໍເຊົາລົມກັນເນາະ ຜູ້ນີ້ເຮົາຮັກລາວອີ່ຫຼີຫັ້ນນະ ເອື້ອຍລະນ້ອຍໜ້າຊິຮູ້ ເພາະວ່າເຮົາແຊັດຫາເອື້ອຍລະນ້ອຍ. ເພາະວ່າຜູ້ນີ້ຫັ້ນເຮົາຈິງຈັງ ແບບນິໄສເຂົ້າກັນ ລະອ້າຍລາວເປັນຄົນແບບນິໄສເຂົ້າກັນ ແລ້ວກະແບບຕາມໃຈເຮົາທຸກຢ່າງຫັ້ນນະ. ພາສາທີ່ວ່າລາວວ່າເອົາໃຈ ແລ້ວກະບໍ່ໄດ້ຈຸກຈິກຈຸກຈິກ ຕາມທີ່ແບບວ່າ ຕາມທີ່ເຮົາແບບມັກທຸກຢ່າງຫັ້ນນະ ນິໄສລາວນະ. ຄືເພິ່ນເປັນຄົນເອົາໃຈເກັ່ງເນາະ ງ່າຍໆກະ ໂດຍ ເອົາໃຈເກັ່ງ ແຕ່ຮູ້ເອົາໃຈຜູ້ຍິງເນາະ. ແລ້ວກະນິໄສເຮົາຊິເປັນແນວໃດ ອ້າຍເພິ່ນກໍບໍ່ເຄີຍວ່າ ລາວຮູ້ວ່າເຮົາເປັນຄົນໃຈຮ້ອນ ລາວກໍຊິມັກບອກເຮົາວ່າ ມີນາໃຈເຢັນໆ ຫຍັງປະມານນີ້ຫັ້ນນະ. ອ້າຍລາວຊິເປັນແບບ ຮູ້ສຶກວ່າລົມກັບລາວແລ້ວບໍ່ຕ້ອງອຶດອັດ ເປັນຕົວຂອງຕົວເອງຫັ້ນນະ. ຍົກຕົວຢ່າງຄືເຈົ້າເປັນໄຟ ລາວເປັນນ້ຳນີ້ແມ່ນບໍ່? ແມ່ນ ທຸກຄັ້ງທີ່ເຮົາຄຽດລາວ ຫຼືວ່າເປັນອີ່ຫຍັງກັນ ອັນແບບຜິດກັນມາຫຍອກມາແຫຍກນະ ລາວກໍຊິຫົວຊິຍິ້ມ ມາເຮັດໃຫ້ເຮົາແບບວ່າເຊົາຄຽດລາວຫັ້ນນະ. ອ້າຍລາວເປັນຄົນແບບນິໄສດີ ນິໄສດີທຸກຢ່າງ ແຕ່ເຮົາບໍ່ຮູ້ວ່າມັນເປັນອີ່ຫຍັງ ຢູ່ດີໆລາວຄືຫາຍໄປແບບນີ້. ໂດຍ ໂດຍ ໂດຍ. ບໍ່ຮູ້ສາເຫດເນາະ ວ່າເກີດຈາກຫຍັງ. ກໍມີແຕ່ວ່າເນາະ ຖ້າອ້າຍເພິ່ນເນາະ ຍັງບໍ່ໄດ້ໄປໃສ ຫຼືວ່າເຫັນຄລິບນີ້ເນາະ ກະຖ້າວ່າຊິມີຄົນໃໝ່ເນາະ ຫຼືວ່າບໍ່ຢາກລົມສື່ສານກັນແລ້ວ ກະລົບກວນເນາະ ສົ່ງຂໍ້ຄວາມ ຫຼືວ່າແຊັດມາບອກແດ່ກັນແດ່ກໍໄດ້ເນາະ. ແມ່ນ. ທາງນີ້ກໍຊິໄດ້ບໍ່ຄອງ ຊິໄດ້ບໍ່ຄອຍເນາະ ຊິໄດ້ຫາລົມຜູ້ໃໝ່ ຫຼືວ່າຄຸຍຄົນໃໝ່ ປະມານນີ້ຫັ້ນນະ. ແມ່ນ. ໂດຍ ໂດຍ ກໍຄືມາເປີດໃຈໃນມື້ນີ້ ກໍຖ້າວ່າ ຖ້າອ້າຍເພິ່ນບໍ່ຕິດຕໍ່ກັບມາແລ້ວ ແຕ່ວ່າມີຄົນໃໝ່ຊິຂໍລົມກໍຄືໄດ້ເນາະ. ໃຊ່ ເພາະວ່າເຮົາກໍບໍ່ຊ່າງຊິຖ້າເພິ່ນ ເພິ່ນບໍ່ໄດ້ຕິດຕໍ່ ບໍ່ໄດ້ອີ່ຫຍັງມາແລ້ວ ອີກຢ່າງເຮົາບໍ່ໄດ້ແມ່ນຊິຢູ່ປະເທດດຽວກັນເນາະ ເຮົາກໍບໍ່ຮູ້ຊິໄປນຳລາວຢູ່ໃສນະ. ໂດຍ. ຖ້າແບບຄືບໍ່ມີຄວາມຫວັງອີ່ຫຍັງ ປະກາດຫາຢູ່ນີ້ເລີຍ. ແມ່ນ. ປະກາດຕາມຫາຄົນຂອງໃຈ ແລະເຮົາບໍ່ຮູ້ວ່າຊິຖ້າແບບໃດ ມັນບໍ່ໄດ້ມີຄວາມຫວັງອີ່ຫຍັງແລ້ວຫັ້ນນະ. ໂດຍ. ຄັນວ່າມີຄົນໃໝ່ເຂົ້າມາ ເຮົາກໍລົມຄົນໃໝ່. ໂດຍ. ເນາະ ກໍເປີດໂອກາດໃຫ້ຄົນໃໝ່ ແລ້ວກໍເປີດໂອກາດໃຫ້ຕົວເອງໃໝ່ຄືກັນເນາະ. ແມ່ນ. ໂດຍ. ກໍຄືໃນຊ່ວງລົມກັບລາວນີ້ ບໍ່ມີຫຍັງຜິດປົກກະຕິບໍ່ ແບບສົງໄສແບບ ລາວມີເມຍແລ້ວບໍ່ ຢູ່ບໍ່ ຫັ້ນມານີ້ຫັ້ນນະ? ເຮົາໝັ້ນໃຈວ່າລາວບໍ່ມີເລື່ອງມີເມຍຫັ້ນນະ. ເພາະວ່າເທົ່າທີ່ຮູ້ມາຫັ້ນນະ ອ້າຍລາວເປັນຄົນເວົ້າຕົງໆ ຄືກັນກັບເຮົານີ້ແຫຼະ ແລະອີກຢ່າງເລື່ອງປ້າເລື່ອງອີ່ຫຍັງເພິ່ນກໍເວົ້າໃຫ້ເຮົາຟັງວ່າ ຄົນໃນເຮືອນຫັ້ນນະຫາເມຍໃຫ້ ແຕ່ເພິ່ນກໍບໍ່ໄດ້ມັກເປັນຫຍັງ ເພິ່ນມັກແບບ ເພິ່ນວ່າເພິ່ນຖ້າເຮົາຫັ້ນມາ 8 ເດືອນແລ້ວ. ຕັ້ງແຕ່ເຮົາເປີດໃຈຕອນນັ້ນ ຕອນທີ່ວ່າເປີດໃຈແລກໆຫັ້ນນະ ເພິ່ນບໍ່ກ້າແຊັດມາແມ່ນ. ເພິ່ນຫາກໍມາແຊັດຫາເຮົານີ້ວ່າ ເຮົາກໍຖາມເພິ່ນວ່າເປັນຫຍັງຄືຖ້າເຮົາ ເພິ່ນວ່າບໍ່ຮູ້ເດ້ ອ້າຍຮູ້ສຶກວ່າມັກເຈົ້າອີ່ຫຍັງໂນ່ນນັ້ນນີ້ຫັ້ນນະ. ເຮົາກໍຖາມອ້າຍເພິ່ນວ່າບໍ່ໄດ້ມີເມຍແທ້ບໍ່ ເພິ່ນວ່າບໍ່ມີ ເພາະວ່າເພິ່ນບໍ່ເຄີຍຜ່ານການແຕ່ງງານມາ ບໍ່ມີລູກ ບໍ່ມີເມຍ. ອີກຢ່າງເຮົາໝັ້ນໃຈວ່າລາວບໍ່ມີນະ ໃນການທີ່ເຮົາສື່ສານລົມກັບລາວເນາະ. ແມ່ນ ລາວບໍ່ໄດ້ມີອີ່ຫຍັງປິດບັງເຮົາ ຢູ່ເຮືອນຢູ່ຫຍັງລາວກໍລົມໂທລະສັບປົກກະຕິ. ໂດຍ ໂດຍ ໂດຍ. ລາວ ຖ້າມັນມີເມຍນັ້ນ ເຮົາຕ້ອງຮູ້ແມ່ນບໍ່? ຄວາມລັບມັນບໍ່ມີໃນໂລກດອກ ແບບມັນຕ້ອງຫຼຸດສັກມື້ໜຶ່ງ ເຮົາກໍລົມກັນມາ 3-4 ເດືອນຫັ້ນນະ. ໂດຍ. ໂດຍ ໂດຍ ແມ່ນຄວາມນ້ອງວ່າເນາະ. ນີ້ແຫຼະກໍແລ້ວແຕ່ລະຄົນເນາະ ກໍມີແຕ່ວ່າມາໃນມື້ນີ້ກໍມີແຕ່ຝາກໃຫ້ໜຸ່ມໆເນາະ ໂສດຄົນໃໝ່ຫັ້ນແຫຼະເນາະ ລອງມາໂອ້ມາລົມກັບທາງນ້ອງມີນາເບິ່ງ. ລອງຄຸຍກັນເບິ່ງ ສຳລັບຜູ້ທີ່ວ່າຕ້ອງການຢາກລົມກັບສາວລາວເຮົາເນາະ. ໂດຍ ມາມື້ນີ້ເພິ່ນກໍເປີດຈັ່ງໃດ ເປີດໃຈອີກລອບເນາະ. ຊຶ່ງຈັກວ່າຜູ້ຊາຍທີ່ເຄີຍລົມກັນນີ້ຄືງຽບໄປໂດຍບໍ່ຮູ້ສາເຫດ ແລະ ບໍ່ມີເຫດຜົນຫຍັງເນາະ. ແມ່ນ. ໂດຍ ໂດຍ ທຸກຄົນ ຄືຄຸຍກັນນະ ອາຍຸຫຼາຍບໍ່ ຄົນທີ່ງຽບໄປນີ້? 30 ປາຍປີ. 30 ປາຍປີ. ໂອ້ ແຕ່ຖ້າຮັບອີກລອບນີ້ຈະເອົາອາຍຸຫຼາຍປານໃດ? ປະມານ 40 50 ລົງມາປະມານ 50 ລົງມາເນາະ. ໂດຍ. ທຸກຄົນ ປະມານນີ້ ຊິເປັນພໍ່ຮ້າງ ພໍ່ໝ້າຍ ຫຼືວ່າອາດຈະມີລູກຕິດ ນີ້ກໍລົມໄດ້ຄືກັນແມ່ນບໍ່? ລົມໄດ້ ຂໍແຕ່ວ່າປະ ແບບວ່າປະກັບເມຍເກົ່າ ແບບວ່າຂາດກັນແລ້ວຫັ້ນນະ. ໂດຍ ໂດຍ. ກໍເປີດໂອກາດໃຫ້ທັງພໍ່ຮ້າງພໍ່ໝ້າຍຫັ້ນແຫຼະທຸກຄົນເນາະ ເຖິງຊິມີລູກກໍໂອ້ລົມນຳກັນໄດ້ ມັນຢູ່ທີ່ຄວາມເຂົ້າໃຈກັນເນາະ. ຄືທາງນ້ອງມີນາຍັງບໍ່ເຄີຍຜ່ານການແຕ່ງງານ ຍັງບໍ່ເຄີຍສ້າງຄອບຄົວເນາະ. ໂດຍ. ທຸກຄົນ ຄືແບບນີ້ ແບບນ້ອງຕ້ອງໄດ້ຈຳກັດຢູ່ບໍ່ນ້ອງຫຼ້າ ແບບບຸກຄະລິກ ນິໄສເພິ່ນນີ້ນະ? ບໍ່ ບໍ່ໄດ້ຈຳກັດ ຫຼືວ່າຕ້ອງ ມາຕາມໃຈເຮົາຫຍັງນີ້ ມັນຂໍແຕ່ວ່າລົມກັນແລ້ວເຂົ້າໃຈແຫຼະ ບໍ່ເອົາເລື່ອງສ່ວນໂຕ ຫຼືວ່າຄຽດຈາກງານຈາກຫຍັງແບບ ແລ້ວມາລົງໃສ່ເຮົາຄືຄົນເກົ່າ ກ່ອນໆນະ. ບໍ່ແມ່ນຜູ້ທີ່ງຽບໄປນີ້ເນາະ. ບໍ່ແມ່ນ. ຄືເອົາ ຄືຫຼາຍເດືອນທີ່ຜ່ານມາເນາະ. ແມ່ນ. ຄືຄົນນັ້ນຄຽດຈາກງານມາແລ້ວມາລົງ ມາລະບາຍອາລົມໃສ່ເຮົານີ້ເນາະ. ແມ່ນ. ທຸກຄົນເນາະ ໂດຍ ໂດຍ ໂດຍ. ແບບນັ້ນນະຄືບໍ່ເອົາເນາະ. ໂດຍ. ເອົາຄົນທີ່ແບບວ່າພ້ອມທີ່ຈະເຂົ້າໃຈເຮົາເນາະ. ແມ່ນ. ບໍ່ຈຳເປັນຕ້ອງມາເອົາໃຈເຮົາອີ່ຫຍັງກໍໄດ້ ຂໍແຕ່ວ່າຄຸຍກັນແລ້ວບໍ່ຕ້ອງຈຸກຈິກຈູ້ຈີ້ກັນຫຼາຍ. ເລື່ອງເຮົາເປັນຜູ້ບ່າວຜູ້ສາວກັນ ເຮົາຕ້ອງບອກ ມີເລື່ອງຈຳເປັນທີ່ຕ້ອງບອກກໍບອກຢູ່ແລ້ວຫັ້ນນະ. ໂດຍ. ແຕ່ບໍ່ແມ່ນຊິແບບມາຄວບຄຸມຊີວິດກັນເອົາແທ້ເອົາວ່າຫັ້ນນະ ມັນກໍບໍ່ອັນນັ້ນ. ຂະໜາດຍັງເປັນຄົນລົມກັນ ຢູ່ຫ່າງກັນເນາະ ບໍ່ຢູ່ນຳກັນຍັງຄຸມຂະໜາດນີ້ ຍັງໃຊ້ອາລົມຂະໜາດນີ້ເນາະ. ຖ້າເກີດວ່າມື້ໃດມື້ໜຶ່ງໄດ້ໄປຢູ່ນຳກັນ ມັນຊິບໍ່ໜັກໄປໜ້າເລີຍບໍ່ເນາະ. ແມ່ນ. ກໍເລີຍຂໍບໍ່ເຈີດີກວ່າຜູ້ຊາຍທີ່ວ່າມີນິໄສແບບນີ້ເນາະ. ທຸກຄົນ. ໂດຍ. ຫຼັກໆກໍຄືຜູ້ຍິງເຮົາກໍຕ້ອງການຜູ້ຊາຍທີ່ວ່າອົບອຸ່ນເນາະ ຄືເປັນນ້ຳໃຫ້ເຮົາຕະຫຼອດ ວ່າງ່າຍກັນເນາະ. ຄືໃນຄວາມສ່ວນໂຕຂອງນ້ອງມີນາ ເພິ່ນກໍວ່າເພິ່ນເປັນຄົນໃຈຮ້ອນ ເພິ່ນກໍຢາກມີນ້ຳມາດັບໄຟຫັ້ນແຫຼະທຸກຄົນ. ຄືເຮົາຈະເປັນຄົນເວົ້າຕົງໆ ແລ້ວເປັນຄົນແບບຄຽດງ່າຍ ແຕ່ກໍເຊົາໄວ. ຄຽດງ່າຍເຊົາໄວ. ອ່ະ ກໍຍັງດີຢູ່ທຸກຄົນເນາະ ເປັນເລື່ອງທຳມະດາຂອງຜູ້ຍິງເນາະ ໃນການຄຽດງອນເນາະ ສ່ວນຫຼາຍເນາະ. ໂດຍ ແລ້ວທາງນ້ອງມີນາມັກຄົນສູງຄົນຕ່ຳຊະນ້ອງລະ? ຄືຄົນເກົ່າເຮົາຜູ້ເພິ່ນຫາຍໄປ ວ່າຄົນທີ່ເຮົາລົມຫັ້ນນະ. ໂດຍ. ລາວກໍບໍ່ໄດ້ສູງແຮງ ແຕ່ວ່າຫຼັກໆມັນກໍຢູ່ນຳນິໄສຫັ້ນແຫຼະ ພໍເຮົາລົມກັນໄປແລ້ວ ເຂົາເຮັດໃຫ້ເຮົາມັກຫັ້ນນະ ເລື່ອງສ່ວນສູງ ເລື່ອງອີ່ຫຍັງ ໜ້າຕາມັນກໍບໍ່ໄດ້ສຳຄັນຂະໜາດນັ້ນນະ. ເພິ່ນນັບເດີ ໂທລະສັບ ກໍຄືຖ້າໄດ້ລົມໄດ້ຄຸຍກັນແລ້ວ ເຮັດໃຫ້ເຮົານີ້ມີຮອຍຍິ້ມເນາະ ມີສຽງຫົວ ແລ້ວກໍມີຄວາມແບບມ່ວນໃນໃຈເນາະ. ແບບນີ້ຄືຜູ້ຊາຍທີ່ແບບທາງນ້ອງມີນາແບບຕ້ອງການ ຫຼືວ່າຜູ້ຍິງຫຼາຍໆຄົນນີ້ຕ້ອງການແນ່ນອນ ຜູ້ຊາຍແບບນີ້ເນາະ. ໂດຍ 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 ໂດຍ. ອ່ະ ກໍຢາກຖາມໃຫ້ FC ຜູ້ທີ່ຍັງບໍ່ເຄີຍລົມກັບນ້ອງມີນາເນາະ ຖ້າເກີດວ່າໄດ້ລົມໄດ້ຮັກ ໄດ້ຄົບຫາກັນແລ້ວ ຫຼືວ່າມື້ໜ້າ ແບບອະນາຄົດຈັ່ງຊີ້ເນາະ ໄດ້ສ້າງໄດ້ສາ ຢາກໄດ້ເຈົ້າໄປຢູ່ເຮືອນເພິ່ນນຳ ໄປໄດ້ບໍ່ນີ້? ກໍໄປໄດ້ ຄັນສົມມຸດວ່າເພິ່ນມີວຽກງານແບບວ່າຢູ່ທາງພຸ້ນ ໂດຍ ບໍ່ສາມາດມາຢູ່ພີ້ໄດ້ຫັ້ນນະ. ກໍເຮົາກໍໄປຢູ່ພຸ້ນໄດ້ ເພາະວ່າຄົນຢູ່ເຮືອນກໍມີຄົນຢູ່ນຳແມ່ຢູ່. ເອື້ອຍເພິ່ນກໍສ້າງເຮືອນກໍຢູ່ ມີຄົນເບິ່ງພໍ່ເບິ່ງແມ່ຢູ່ຫັ້ນນະ. ໂດຍ ແຕ່ຖ້າເປັນໄປໄດ້ແມ່ກໍຢາກໃຫ້ມາຢູ່ພີ້ຫັ້ນນະ ເພາະວ່າເປັນລູກສາວຫຼ້າ. ໂດຍ ໂດຍ ອັນນີ້ກໍເວົ້າເບິ່ງຕາມຄວາມເປັນຈິງເນາະ ຄືຈະວ່າຫັ້ນແຫຼະ ບາງທີເພິ່ນມີງານຈຳເປັນແບບວ່າປະບໍ່ໄດ້ ຫຼືວ່າຂາດບໍ່ໄດ້ເນາະ ໄປຢູ່ພຸ້ນກໍໄປໄດ້ຢູ່ ທຸກຄົນເນາະ. ອັນນີ້ກໍເລື່ອງຂອງອະນາຄົດນີ້ກໍຖາມເຜື່ອໄວ້ເນາະ ບາງຄົນ ບາງທີບັດລົມກັນໄປດົນໆ ບັດສຸດທ້າຍມາເພິ່ນ ເອົ້າ ໄປຢູ່ນຳພຸ້ນບໍ່ໄດ້ເດີ ເພາະວ່າມັນກະເຮັດໃຫ້ເພິ່ນກະເສຍເວລາ ແລ້ວກະທາງເຮົາກະອາດຈະເສຍເວລາເຊັ່ນກັນເນາະ. ບາງຄົນກະຢາກໄດ້ໃຜເມືອເຮືອນ ບາງຄົນກະຢາກໄດ້ເຂີຍມາເຮືອນເນາະ. ອ່ະ ກໍຄືຄວາມໝາຍກະໄປໄດ້ທຸກຄົນ. ໂດຍ ໄປສ້າງໄປສານຳສາມີໄດ້ບໍ່ນ້ອງລະ? ໄປໄດ້. ຖ້າສົມມຸດວ່າເພິ່ນມີວຽກມີງານຢູ່ພຸ້ນທີ່ວ່າປະບໍ່ໄດ້ ປະມາຢູ່ທາງພີ້ບໍ່ໄດ້ຫັ້ນນະ. ເພິ່ນເຮັດທຸລະກິດບໍ່ ຫຼືອີ່ຫຍັງບໍ່ຫັ້ນນະ. ໂດຍ ເຮົາກໍໄປຢູ່ນຳເພິ່ນກໍໄດ້. ລະກົວເດ້ ຈຽມຢູ່ຊະບັດ. ໂດຍ ກໍຄືແບບວ່າເລື່ອງ ຂ້ອຍນະ ການໄປຢູ່ໄປອັນນີ້ນະ ຄືບໍ່ມີບັນຫາຫຍັງເນາະ. ແມ່ນ. ແຕ່ຄືແບບນ້ອງອອກມາເປີດໃຈໃນຮອບນີ້ນີ້ ຄວາມພ້ອມແບບວ່າສ້າງຄອບຄົວນີ້ນ້ອງມີ ມັນໄປແຈ້ງບັດລະກົວຢູ່ນະ ເອົາໄປແຈ້ງ ຄືເກົ່າເນາະ. ໂທລະສັບກະ ຖ້າວ່າເຈີຄົນທີ່ແບບວ່າເຮັດໃຫ້ນ້ອງມີນາໝັ້ນໃຈເນາະ ຮູ້ສຶກວ່າເພິ່ນນີ້ສາມາດດູແລເຮົາໄດ້ ນ້ອງກໍຊິພ້ອມສະຫຼະໂສດເລີຍແມ່ນບໍ່? ແມ່ນ. ໂດຍ ແຕ່ແບບວ່າເຮົາກໍຕ້ອງລົມກັນກ່ອນ ແບບຄືເຮົາເປີດໃຈຊຸດຫວ່າງແລ້ວນີ້ແມ່ນບໍ່? ໂດຍ ມັນກໍຊິມີແບບຫຼາຍຄົນແຊັດມາ ມີຄົນແຊັດມາຫຼາຍເດ້ ແຕ່ມັນກະຄືເຮົາເວົ້າຫັ້ນແຫຼະ ມັນບໍ່ເປັນອັນຊິໄດ້ລົມກັນຫັ້ນນະ. ຄືບາງຄົນເຂົາແຊັດມາ ເຂົາກໍເອົາແຕ່ທາງເຂົາ ແຊັດມາປຶບ ແບບວ່າລົມກັນບໍ່ພໍເທົ່າໃດ ບໍ່ຮອດທິດຊ້ຳ ພີ່ໄປຂໍໄດ້ໄໝ ພີ່ໄປຫຍັງ ແບບເຮົາຫາກໍລົມກັນຫັ້ນນະ. ຢາກແລ່ນທາງດ່ວນແບບນີ້ ເນາະ. ແມ່ນ ແລ້ວກະບາງຄົນຄຳເວົ້າເພິ່ນຫັ້ນນະ ເພິ່ນກະຊິແບບຄືຢາກດູຖູກສາວລາວນີ້ ແບບວ່າ ໂອ້ ງ່າຍຫັ້ນນະ ເອົາເງິນໄປໃຫ້ພໍ່ແມ່ ແບບເພິ່ນວ່າກໍຄົງໄມ່ຍາກອະໄລຫຼອກ ເອົາເງິນໃຫ້ພໍ່ແມ່ແລ້ວກໍມາຢູ່ກັບພີ່ກໍໄດ້. ໂອ້ ຊາວລາວມັນກໍບໍ່ໄດ້ງ່າຍຂະໜາດນັ້ນ. ເອົາງ່າຍໆ ຄືເພິ່ນມີເງິນເນາະ. ແມ່ນ. ຢາກໃຊ້ເງິນຊື້ ເອົາງ່າຍໆກັນເນາະ. ແມ່ນ. ເວົ້າຊື້ເອົາຊະເນາະ. ເພາະວ່າເພິ່ນມີເງິນແລ້ວຢາກມາເອົາສາວລາວໄປຢູ່ນຳໂລດ. ແມ່ນ. ມັນກໍເປັນໄດ້ບາງຄົນເນາະ. ແມ່ນ. ມັນອາດຈະມີຢູ່ ແຕ່ກໍບາງຄົນ ແຕ່ກໍບໍ່ຢາກໃຫ້ລວມເນາະ. ຄົນເຮົາເນາະ. ເອົາ ຊິເອົາລູກເຂົາໄປຢູ່ນຳ ກໍຕ້ອງມາຫາພໍ່ຫາແມ່ເຂົາແມ່ນບໍ່? ແນ່ນອນຕົວນີ້ ກໍຕ້ອງມາເວົ້າເລື່ອງຮີດເລື່ອງຄອງກັນ ຢ່າງໜ້ອຍໆກໍຕ້ອງໃຫ້ລົມກັນ 2 ເດືອນຊະໄປ ຢ່າງໜ້ອຍສຸດ ແບບວ່າສຶກສາດູໃຈກັນວ່າເຮົານະຊິເຂົ້າກັນໄດ້ບໍ່ ກ່ອນຊິຢູ່ນຳກັນ ກ່ອນຊິແຕ່ງງານກັນ. ເຮົາກໍບໍ່ຢາກເປັນແມ່ຮ້າງນາງໝ້າຍເນາະ ແບບຢູ່ກັນໄປບໍ່ພໍເທົ່າໃດ ແບບປະກັນແລ້ວຫັ້ນນະ. ຢ່າງໜ້ອຍໆກໍໃຫ້ແບບວ່າສຶກສາເບິ່ງກັນກ່ອນ. ແຕ່ບາງຄົນນະ ເຂົ້າມາ ພີ່ອາຍຸມາກແລ້ວ ພີ່ໄມ່ຢາກລໍ ພີ່ໄມ່ມີເວລາລໍໃຄຫຼອກ ອີ່ຫຍັງປະມານນີ້ຫັ້ນນະ. ຄືເຮົາກໍບໍ່ຊ່າງຊິວ່າຊິໃຫ້ລົມກັນປຶບ ແລ້ວກໍເອົາກັນເລີຍ ມັນກໍບໍ່ໄດ້ຫັ້ນນະ. ໂດຍ. ຢ່າງໜ້ອຍໆກໍສຶກສາເບິ່ງກັນກ່ອນ. ຢາກໃຫ້ເຂົ້າໃຈເຮົາຄືກັນເນາະ. ແມ່ນ. ບາງຄົນອາຍຸເພິ່ນຫຼາຍເນາະ ເພິ່ນກໍຊິໃຈຮ້ອນແດ່. ແນະນຳໃຫ້ ຖ້າຜູ້ໃດຜູ້ຊາຍເນາະ ທີ່ອາຍຸຫຼາຍໃຈຮ້ອນນີ້ ແນະນຳໃຫ້ລົມຜູ້ສາວທີ່ມີອາຍຸຫຼາຍຄືກັນເນາະ. ແມ່ນ. ໄວມັນຈັ່ງຊິໄດ້ພໍໆກັນເນາະ. ແມ່ນ ບາງເທື່ອເຂົາອາດຊິເຂົ້າໃຈທາງເຂົາຫຼາຍກວ່າເຮົາ ຜູ້ຍັງອາຍຸສ່ຳນີ້ຫັ້ນນະ. ຄືນ້ອງມີນາປັດຈຸບັນນີ້ອາຍຸເທົ່າໃດແລ້ວນ້ອງ? 22. 22 ເນາະ. ໂດຍ. ກໍຄືຄວາມພ້ອມສ້າງຄອບຄົວກໍຄືມີແລ້ວເນາະ ຕອນນີ້ ເຫຼືອແຕ່ວ່າໃຜຊິເຮັດໃຫ້ນ້ອງມີນາປະທັບໃຈ. ກໍຄືຄົນເກົ່າຮູ້ສຶກວ່າແມ່ນແລ້ວເນາະ. ແມ່ນ ຄືແບບ ຈັກເຮົາບໍ່ຊ່າງຊິວ່າ ຜູ້ນີ້ນະ ເຮົາມັກອີ່ຫຼີກໍ ມັກແບບບໍ່ເຄີຍເປັນແບບນີ້ກັບໃຜມາກ່ອນ ແບບລາວຫາຍໄປ ເຮົາກະວົນກະວາຍ ເຮົາບໍ່ຮູ້ວ່າຊິເຮັດແນວໃດຫັ້ນນະ. ຕັ້ງແຕ່ມື້ທີ່ລາວຫາຍໄປນະ ເຮົາບໍ່ເຄີຍຫຼັບສະໜິດເລີຍ ແບບເຮົາຄິດແຕ່ເລື່ອງລາວຫັ້ນນະ. ເຮົາບໍ່ເຂົ້າໃຈວ່າລາວລົມກັບເຮົາມານີ້ນະ 3-4 ເດືອນ ລາວບໍ່ຄິດເປັນຫ່ວງເຮົານີ້ບໍ? ບໍ່ຄິດຊິຢາກບອກເຮົານີ້ບໍວ່າເປັນອີ່ຫຍັງຄືຫາຍໄປຫັ້ນນະ. ບໍ່ແນ່ ບາງທີເພິ່ນອາດຈະວາງກັບເນາະ ອາດ ລອງໃຈ ອາດຈະລອງໃຈ ຖ້າວ່າເພິ່ນງຽບໄປ ນ້ອງມີນາຊິມີອາການແບບໃດ ເອົາມາເປີດໃຈ ຊິເວົ້າໃນເລື່ອງແບບໃດເນາະ. ແມ່ນ. ກໍບໍ່ແນ່ບໍ່ນອນເນາະ ຄືເຮົາກໍບໍ່ຮູ້ວ່າເພິ່ນເປັນຫຍັງຈຶ່ງງຽບເນາະ. ແມ່ນ ມີແຕ່ພາກັນເດົາໄປເນາະ. ມີແຕ່ມາເບິ່ງອອກຄລິບນີ້ແລ້ວ ຖ້າເພິ່ນເຫັນເພິ່ນຊິວ່າແນວໃດເນາະ. ແມ່ນ. ທຸກຄົນຄືວ່າຄັນເຫັນກໍຄືເວົ້າຫັ້ນແຫຼະ ມັກບໍ່ມັກກໍໃຫ້ແຊັດມາບອກຈັກໜ່ອຍ. ໂດຍ. ຫຼືວ່າມີບັນຫາອີ່ຫຍັງ ແບບມີບັນຫາໃນຄອບຄົວບໍ ຫຼືວ່າຕອນນີ້ຢາກຢູ່ຄົນດຽວ ຢາກຢູ່ງຽບໆ ກໍແຊັດມາໃຫ້ເຮົາຮູ້ວ່າລາວຍັງມີຊີວິດຢູ່ຫັ້ນນະ. ໃນໃຈເຮົາຕອນນີ້ນະ ໃນຫົວນະ ມັນຄິດໄປເບິດວ່າ ມັນເກີດອີ່ຫຍັງຂຶ້ນກັບລາວບໍ ຫຼືວ່າເປັນຍ້ອນອີ່ຫຍັງ ເປັນຍ້ອນເຮົາບໍ່ດີອີ່ຫຍັງ ແບບຢ່າງໜ້ອຍໆກໍແຊັດມາບອກເຮົາໜ້ອຍໜຶ່ງກໍໄດ້ຫັ້ນນະ. ຂໍໃຫ້ເຮົາບໍ່ເປັນຫ່ວງ ແລ້ວກໍມາຄິດກັງວົນນຳລາວຫັ້ນນະ. ໂດຍ. ບໍ່ຮູ້ວ່າເພິ່ນເປັນຫຍັງເນາະ ຖ້າວ່າເພິ່ນນີ້ຍັງມີຊີວິດຢູ່ເນາະ ຄືແບບເຮົາກະຄຸຍກັນມາທຸກມື້ເນາະນ້ອງຫຼ້າເນາະ ເພິ່ນງຽບຫາຍໄປໂດຍທີ່ແບບບໍ່ຮູ້ສາເຫດ ກໍຄືເປັນຫ່ວງເນາະ. ແມ່ນ. ໃຈຫາຍວັບເລີຍເນາະ ບໍ່ວ່າໃຜຕົວນີ້. ເກີດແບບວ່າຄືໄດ້ລົມກັນແລ້ວເນາະ ໄດ້ຄົບຫາເປັນຊູ້ເປັນສາວກັນແລ້ວເນາະ. ແມ່ນ. ຖ້າເກີດວ່າຄົນທີ່ເຮົາລົມ ຄົນທີ່ເຮົາຮັກນີ້ງຽບໄປນີ້ ໃຈຫາຍແລ້ວໄດ໋ ແບບເຮົາບໍ່ຮູ້ສາເຫດນີ້ເນາະ. ຄືຄົນມັນຮັກແມ່ນບໍ່? ແລ້ວຢູ່ດີໆຫາຍໄປ ແບບສະໝອງເຮົາກໍຊິຄິດວ່າ ອ້າຍເພິ່ນເປັນອີ່ຫຍັງບໍ່? ເກີດອີ່ຫຍັງຂຶ້ນກັບລາວບໍ່? ແບບລາວຍັງມີຊີວິດຢູ່ບໍ່? ຫຼືວ່າເກີດອີ່ຫຍັງຂຶ້ນຫັ້ນນະ. ຢູ່ດີໆມັນຫາຍໄປແບບບໍ່ມີສາເຫດອີ່ຫຍັງເລີຍຫັ້ນນະ. ໂດຍ. ຄົນເປັນຜູ້ສາວມັນກໍຄິດແມ່ນບໍ່? ແມ່ນຄວາມ ແຕ່ວ່າລົມກັບອ້າຍລະ ທາງຕິດຕໍ່ທາງຂອງຍາດເພິ່ນບໍ່ມີບໍ່? ບໍ່ມີ ເພາະວ່າເຮົາບໍ່ເຄີຍຖາມເອົາ ບໍ່ໄດ້ຖາມວ່າເອົາລາຍເອົາຫຍັງຄົນໃນເຮືອນ ວ່າເຮົາເຄີຍຄິດຢູ່ໃດ໋ ແຕ່ວ່າຍັງບໍ່ໄດ້ເວົ້າກັບອ້າຍເພິ່ນຫັ້ນນະ. ແຕ່ຄືວ່າເຮົາກໍຄິດບໍ່ເຖິງເນາະວ່າຊິເກີດເລື່ອງນີ້ເນາະ. ກະຊ່າງມັນ ກະຢ່າດອກທຸກຄົນເນາະ ເຮົາກະຢູ່ໄປຕາມຄວາມເປັນຈິງເນາະ. ຖ້າອ້າຍເພິ່ນຍັງເຫັນກະທັກມາບອກຄືວ່າຫັ້ນແຫຼະ. ຫຼືວ່າຍາດເພິ່ນເນາະ ຍາດເພິ່ນເຫັນກະອອກມາບອກໃຫ້ແດ່ເນາະ. ຄັນວ່າຄົນໃນເຮືອນເພິ່ນເຫັນ ຫຼືວ່າເຂົາໜ້າຊິຮູ້ຢູ່ດອກວ່າເຮົາລົມກັບລາວຫັ້ນນະ. ໂດຍ. ແລ້ວຈັ່ງໃດ ແຊັດມາບອກວ່າອ້າຍເພິ່ນເປັນອີ່ຫຍັງ ຫຼືວ່າເກີດອີ່ຫຍັງຂຶ້ນ ຫຼືວ່າອ້າຍເພິ່ນບໍ່ຢາກແຊັດມາເອງຫັ້ນນະ ຫຼືວ່າບໍ່ຢາກລົມກັບເຮົາແທ້ໆຫັ້ນນະ. ກໍໃຫ້ຄົນອື່ນແຊັດມາບອກເຮົາກໍໄດ້ວ່າ ອ້າຍເພິ່ນບໍ່ຢາກລົມເຮົາແລ້ວເດີ ຫຍັງປະມານນີ້ຫັ້ນນະ. ໂດຍ. ຄືຕອນນີ້ນະ ໃຈເຮົາມັນແບບ ມັນເປັນຫ່ວງຫັ້ນນະ ຢ້ານເພິ່ນເປັນນັ້ນເປັນນີ້ໄປຫັ້ນນະ. ໂດຍ. ກໍຄືຕອນນີ້ເວົ້າງ່າຍໆ ຄືນ້ອງຍັງມັກຍັງຮັກເພິ່ນຢູ່ແມ່ນບໍ່ນ້ອງລະ? ແມ່ນ. ແລະຄົນໃໝ່ທີ່ຊິເຂົ້າມານີ້ ຕ້ອງໃຊ້ເວລາດົນບໍ່ສະບັດນີ້? ຖ້າອ້າຍເພິ່ນບໍ່ຕິດຕໍ່ມາແທ້ໆ ເຮົາກໍຕັດໄດ້. ເພາະວ່າຖາມຕາມຄວາມເປັນຈິງ ເຮົາກໍຍັງບໍ່ໄດ້ເຄີຍເຫັນໜ້າເຫັນຫຍັງກັນຫັ້ນນະ. ແຕ່ເຮົາແພ້ໃນຄວາມດີຂອງລາວ ລາວດີກັບເຮົາແຮງໃນຕອນທີ່ວ່າລົມກັນຫັ້ນນະ. ອ້າຍເປັນຄົນທີ່ແບບດີໃນລະດັບໜຶ່ງເລີຍແຫຼະ ດີກວ່າຄົນອື່ນໆທີ່ເຄີຍເຂົ້າມາຫັ້ນນະ. ມັນກໍເລີຍເຮັດໃຫ້ເຮົານະ ຜູກພັນແບບລົມກັບລາວ ຮູ້ສຶກວ່າມັນມີຄວາມສຸກແບບຕ່າງກັບລົມກັບຄົນອື່ນຫັ້ນນະ. ລາວບໍ່ໄດ້ເຮັດໃຫ້ເຮົາແບບຮູ້ສຶກກົດດັນ ຫຼືວ່າຕ້ອງມາແອບອີ່ຫຍັງໂນ່ນນັ້ນນີ້ ບໍ່. ລາວຊິບອກເຮົາຕະຫຼອດວ່າ ນາບໍ່ຕ້ອງແອບເດີ ອັນນາເປັນແນວໃດກໍລົມກັບອ້າຍແບບນັ້ນແຫຼະ ລາວບອກກັບເຮົາແບບນີ້ຕະຫຼອດຫັ້ນນະ. ເອີ້ນວ່າຜູກພັນດ້ວຍຄວາມດີເນາະ. ແມ່ນ. ນີ້ແຫຼະຄວາມຜູກພັນດ້ວຍຄວາມດີ ດ້ວຍຄວາມດີທຸກຄົນເນາະ ມັນກໍຊິເປັນແບບນີ້ແຫຼະ ມັນຊິເຮັດໃຫ້ເຮົາແບບທຳໃຈຍາກ ເວລາທີ່ບໍ່ໄດ້ລົມກັນ ຫຼືວ່າເວລາທີ່ຄົນທີ່ເຮົາລົມນຳມັນງຽບໄປເນາະ. ຍັງບໍ່ໄດ້ເຫັນຕົວຈິງກັນເນາະ? ຍັງ ເພາະວ່າເຄີຍເວົ້າກັນຢູ່ວ່າຊິມາຫາກັນຫັ້ນນະ. ແຕ່ກໍຍັງບໍ່ໄດ້ເຫັນຕົວຈິງກັນເທື່ອ. ເຄີຍນັດກັນໃນຊ່ວງໃດວ່າຊິມາຫາກັນ? ນັດຊ່ວງເພິ່ນຊິຫາຍໄປນີ້ແຫຼະ. ໂອ້ ໂອ້ ເຊີໄພ ເຊີໄພເລີຍ. ເຊີໄພເດີ ເຊີໄພເລີຍຊະອັນນີ້ນະ. ບໍ່ແມ່ນ ຕຽມໂຕ ຄືມື້ອື່ນນີ້ນະ ເພິ່ນຊິມາຫາເຮົາແລ້ວ ຫຍັງປະມານນີ້ນະ ແລ້ວເພິ່ນກໍຫາຍໄປເລີຍ. ເດ້ ເຊີໄພອີ່ຫຼີບໍ່ ຊິລັດ? ເຊີໄພຄືຊິໄດ້ມື້ແທ້. ເອົ້າ ເພື່ອຕຽມໂຕເດ້. ບໍ່ແມ່ນ ບໍ່ແມ່ນດອກ ບໍ່ແມ່ນເພິ່ນເຊີໄພດອກ ເພາະວ່າເພິ່ນກໍມີວຽກທີ່ຕ້ອງໄປທາງອື່ນອີກຫັ້ນນະ. ໂອ້ ເພິ່ນ ງານເພິ່ນແບບເດີນທາງບໍ່? ແມ່ນ. ອໍ ແຕ່ສັນຍານບໍ່ມີ ໂທລະສັບ ງານເດີນທາງ ລົດຢຽບແຕກເນາະ ມີຫຼາຍເຫດ ຕົກນ້ຳບໍ່ເນາະ. ໂດຍ ກໍມີຫຼາຍກໍລະນີ. ຢາກຖາມແບບຕົງໆເນາະ ຖ້າຄົນທີ່ງຽບ ແລ້ວຄົນທີ່ເຈົ້າລໍຄອຍນີ້ນະ ຖ້າເພິ່ນກັບມາພ້ອມກັບຄ່າ ຈັ່ງໃດ ສູ່ຂໍນີ້ນະ ຈະພ້ອມບໍ່? ພ້ອມ. ພ້ອມແມ່ນບໍ່? ພ້ອມກັບຄົນນີ້ນະ ເພາະວ່າເຮົາລົມກັບລາວ ເວົ້າແທ້ໆກໍຄືມັກລາວອີ່ຫຼີຫັ້ນແຫຼະ ມັກ ໂດຍ ແທ້ໆນີ້ແຫຼະ. ລົມກັນ ມັກກັນໂດຍທີ່ບໍ່ທັນເຫັນໜ້າຕາບໍ່? ແມ່ນ. ຖ້າວ່າເພິ່ນມາແລ້ວ ເພິ່ນອາດຈະແບບ ອາດຈະບໍ່ຫຼໍ່ປານໃດ ຫຼືວ່າອາດຈະແບບ ເຮົາຮູ້ວ່າ ອັນໜ້າຕາອ້າຍເພິ່ນເປັນແນວໃດແລ້ວຫັ້ນນະ. ເຫັນແລ້ວເນາະ. ແມ່ນ. ເຫັນຜ່ານໂທລະສັບແລ້ວ. ແມ່ນ. ໂອ້ ໂດຍໆ ໂອເຄທຸກຄົນເນາະ. ຄືແບບຖ້າເພິ່ນມາ ຖ້າເພິ່ນກັບມາອີ່ຫຼີຫັ້ນນະ ກໍພ້ອມກັບຄົນນີ້ຫັ້ນນະ. ໂດຍ ທຸກຄົນເນາະ. ອ້າຍເພິ່ນຫາກຊິຮູ້ດອກວ່າເຮົາມັກເພິ່ນອີ່ຫຼີ ເພາະວ່າເຮົາລົມກັນສອງຄົນ ລາວໜ້າຊິຮູ້ວ່າເຮົານະຮັກລາວແທ້ໆ. ແມ່ນ ຈຸຂ້ອຍສອງຄົນບໍ່ຮູ້ປານໃດ ເຈົ້າຕ້ອງຮູ້. ມັນເປັນເລື່ອງຂອງບ່າວສາວ ແມ່ນ ຫຼືວ່າຄົນສອງຄົນເນາະ. ແມ່ນ. ຖ້າວ່າຄົນໃດຄົນໜຶ່ງບໍ່ເລົ່າສູ່ຟັງ ເວົ້າມາຟັງ ກໍບໍ່ມີໃຜຮູ້. ແມ່ນ. ແຕ່ຄືຄວາມໝາຍຄົນທີ່ຮູ້ດີຄືຄົນສອງຄົນທີ່ຄຸຍກັນເນາະ. ແມ່ນ ທີ່ເຈົ້າຄຸຍກັນນະ ຊິຮູ້ດີຫັ້ນແຫຼະ ຈະຮູ້ດີສຸດຢູ່ນີ້. ແມ່ນ. ຈັ່ງໃດກໍແລ້ວແຕ່ເນາະ ຝາກຄລິບນີ້ໃຫ້ຮອດອ້າຍເພິ່ນເນາະ. ແມ່ນ. ຄືຖ້າວ່າຢ້ານສາວລາວເນາະ ແບບລົມກັບນ້ອງມີນາ ຢ້ານຕົວະລົມ ໄມ້ປັນວັນບໍ່ ກໍແຫ່ຂັນໝາກມາເລີຍເນາະ. ແມ່ນ. ທາງນີ້ພ້ອມແລ້ວທຸກຄົນເດີ. ແມ່ນ. ຄືເພິ່ນເວົ້າມາເມື່ອກີ້ ພ້ອມກັບຄົນນີ້ເນາະ. ແມ່ນ. ແຕ່ສຳລັບຄົນໃໝ່ກະຕ້ອງໃຊ້ເວລາສຶກສາເບິ່ງກັນກ່ອນເນາະ. ແມ່ນ. ຕ້ອງໃຊ້ເວລາສຶກສາເບິ່ງກັນກ່ອນ. ຫຼືວ່າເຂົ້າມາແລ້ວດີກວ່າຄົນເກົ່າກະເອົາເນາະ. ແມ່ນ. ຖ້າຄົນເກົ່າເພິ່ນບໍ່ໄດ້ ຄືຊິວ່າແນວໃດ ເພິ່ນກໍບໍ່ໄດ້ຕິດຕໍ່ ບໍ່ໄດ້ອີ່ຫຍັງ ເຮົາບໍ່ຮູ້ວ່າຊິຖ້າເພິ່ນໄປແບບໃດ. ໂດຍ. ຖ້າແບບບໍ່ມີຈຸດໝາຍປາຍທາງອີ່ຫຍັງຫັ້ນນະ. ຖ້າໄປກໍມີຄວາມວ່າງເປົ່າເນາະ. ແມ່ນ. ຖ້າແບບວ່າ ກໍລະນີແບບວ່າເນາະ ແບບນີ້ນະ ອ້າຍໄປທຳງານຢູ່ຕ່າງປະເທດເນາະ ປະມານສັກເດືອນໜຶ່ງ ອາດຈະບໍ່ໄດ້ຄຸຍກັນ ດຽວນີ້ກໍຍັງພໍມີຫວັງເນາະ. ແມ່ນ. ນີ້ຄືບໍ່ຮູ້ສາເຫດຫຍັງເລີຍທຸກຄົນເນາະ. ໂດຍ. ທຸກຄົນເນາະ ກໍຝາກ FC ຄົນໃໝ່ເທົ່ານັ້ນແຫຼະເນາະ ໜຸ່ມໂສດຄົນໃໝ່ທີ່ເຂົ້າມາເບິ່ງຄລິບນີ້ ຫຼືວ່າຕິດຕາມທາງນ້ອງມີນາ ຫຼືວ່າຢາກລົມກັບນ້ອງມີນາເນາະ. ໂດຍ. ຄືປັດຈຸບັນນີ້ເພິ່ນຊິວ່າໂສດກໍບໍ່ແມ່ນເນາະ. ໂດຍ. ປະມານນັ້ນ ກໍລອງມາຄຸຍກັນເບິ່ງ. ແລ້ວເປັນຈັ່ງໃດທາງຕິດຕໍ່ໄດ້ສາມີຫຍັງໄດ້ໃຫ້ເພິ່ນອີກບັດນີ້? ມີລາຍກັບແອັບ. ມີລາຍກັບວັອດແອັບ. ໂດຍ. ໂດຍ. ມີສອງຢ່າງເນາະ. ຊິເປັນຜູ້ບ່າວທາງລາຍ ຫຼືວ່າຜູ້ບ່າວທາງວັອດແອັບ ກໍໂອ້ລົມກັນໄດ້ທຸກຄົນເນາະ. ແມ່ນ. ກໍຈັ່ງໃດກໍແລ້ວແຕ່ທຸກຄົນເນາະ ຢູ່ໃນການໂອ້ລົມກັນເນາະ ສອງຄົນເນາະ. ບໍ່ແມ່ນວ່າເປີດໃຈແລ້ວຫາຜູ້ບ່າວ ຫຼືວ່າຫາຄົນຄຸຍນີ້ ບໍ່ແມ່ນວ່າໃຜເຂົ້າມາກໍຊິມັກໂລດ ກໍບໍ່ແມ່ນເດີທຸກຄົນເດີ. ເອີ້ນວ່າຮັກ ຄືນ້ອງມີນາ ຄືລົມແບບມັກດ້ວຍຄວາມດີເນາະ. ຜູ້ຊາຍທີ່ເຂົ້າມາກໍຕ້ອງເປັນຄົນດີນະທຸກຄົນເນາະ. ແມ່ນ. ເນັ້ນຄວາມດີ ແລ້ວກໍເນັ້ນແບບວ່າຜູ້ຈັ່ງໃດວະ ຊິວ່າແບບເຂົ້າອົກເຂົ້າໃຈຜູ້ຍິງເນາະ. ແມ່ນ. ບໍ່ຕ້ອງແບບວ່າດີຂະໜາດນັ້ນກໍໄດ້ ຂໍແຕ່ວ່າເຂົ້າໃຈເຮົາ ແລ້ວກໍບໍ່ຈຸກຈິກຈູ້ຈີ້ຫຍັງຂະໜາດນັ້ນ. ຄືແບບລົມກັນຄືຜູ້ໃຫຍ່ລົມກັນຫັ້ນນະ. ໂດຍ. ຄືວ່າເຮົາຫັ້ນມັກຄົນແບບນິໄສຜູ້ໃຫຍ່. ໂດຍ. ແມ່ນໆເນາະ. ເນາະ. ໂອເຄ ຈັ່ງໃດກໍເປັນກຳລັງໃຈໃຫ້ທາງນ້ອງມີນາເພິ່ນເນາະ. ໂດຍ. ໃຫ້ສົມຮັກສົມຫວັງເນາະ. ໃຫ້ສົມຮັກສົມຫວັງ ຖ້າເປັນໄປໄດ້ກໍໃຫ້ອ້າຍເພິ່ນກັບມາ. ແມ່ນ. ເພາະວ່າຊິໄດ້ຕໍ່ ບໍ່ຕ້ອງຄຸຍເບິ່ງກັນຫຼາຍເດືອນອີກເນາະ ຖ້າຄົນໃໝ່ກັບມາເນາະ. ແມ່ນ. ບໍ່ຢາກເລີ່ມຕົ້ນໃໝ່ຍາກ. ປະມານນີ້ແຫຼະທຸກຄົນເດີ. ມີຫຍັງຊິສອບຖາມເພີ່ມເຕີມອີກບໍ່ທຸກຄົນ? ບໍ່. ກໍມີແຕ່ວ່າ ຈັ່ງໃດກໍປິດທ້າຍນີ້ກໍໃຫ້ນ້ອງສົມຮັກສົມຫວັງເນາະ. ຖ້າວ່າຄົນໃໝ່ຊິເຂົ້າມານີ້ກໍຕ້ອງໃຊ້ເວລາຄຸຍປະມານຈັກເດືອນນ້ອງລະ? ປະມານ 2-3 ເດືອນຢ່າງໜ້ອຍ. 2-3 ເດືອນເນາະ. ກໍຄືເວລານີ້ກໍຄືບໍ່ຊ້າ ແລ້ວກໍບໍ່ໄວເກີນໄປເນາະ. ພໍດີ ພໍດີງາມ. ເພາະວ່າມັນບໍ່ຮອດປີເນາະ. ກໍຖືວ່າຜູ້ດີງາມເດ້ຊັ້ນນີ້. ແມ່ນໆ. ທຸກຄົນ ຝາກກັນແດ່ທຸກຄົນເດີ. ໂດຍ ໂອເຄ ເຮົາກໍຄືຊິບໍ່ມີຫຍັງຫຼາຍແລ້ວມື້ນີ້ເນາະ. ໂດຍ. ກໍວ່າຈະຈົບຄລິບສ່ຳນີ້ ຖ້າເກີດວ່າມີຫຍັງເລື່ອງລາວໃໝ່ໆເນາະ ທີ່ສື່ສານ ຫຼືວ່າເປັນຂ່າວກ່ຽວກັບນ້ອງມີນາເພິ່ນ ເຮົາກໍຊິໄດ້ມາອັບເດດໃຫ້ໃໝ່ເນາະ. ໂດຍ. ສຳລັບມື້ນີ້ກໍຊິໄດ້ຂໍຈົບຄລິບແລ້ວກັບກ່ອນທຸກຄົນເດີ ບັດນີ້ເດີ. ໂດຍ ໂດຍ ເອົາ ສະບາຍດີ. ໂດຍ ສະບາຍດີ.